ສຳບາຍດີພໍ່ແມ່ພີ່ນ້ອງ ມື້ນີ້ກໍໄດ້ມາເຮືອນນັ້ນ ບ່າວແສງເພິ່ນກຳລັງສ້າງເຮືອນໃໝ່ໃຫ້ປ້າເພິ່ນ ຫຼືວ່າອາຫຍັງເຂົາເຈົ້າເອີ້ນນະ ຮະ ບ່ອນເກັບອັດຖິນັ້ນແຫຼະພີ່ນ້ອງ ຫຼືວ່າເກັບດູກ ບ້ານເຮົາເອີ້ນນະ ເອີ້ນວ່າເຮືອນນ້ອຍ. ເຮັດຊົງເດ້ ຮະ ເຮັດເປັນຊົງ ເຮັດຊົງຂ້າງແນ່ ເພາະວ່າເຮົາຊິທ້ອນດູກກ່ອນເນາະ ເຮົາບໍ່ທັນໄດ້ແຈກແມ່ນຕົວະ ມີແຕ່ວ່າເຂົາເຈົ້າເອີ້ນວ່າຫຍັງອັນນີ້ ທ້ອນດູກ ເຮັດນ້ອຍເນາະ ທ້ອນດູກໄວ້ ເກັບດູກໄວ້ ອີກ 3 ປີພຸ້ນເດີພີ່ນ້ອງ ຈັ່ງຊິໄດ້ມາເກັບ ຈັ່ງຊິໄດ້ມາແຈກ ຈະເຂົ້າທາດ ເຂົ້າເຈດີ ຄັນທາງໄທນະວ່າເຈດີ ບ້ານເຮົານີ້ເອີ້ນທາດດູກ. ບໍ່ໄດ້ຝັນຫຍັງບໍ່? ບໍ່ເລ ບໍ່ ອັນນີ້ອ້າຍໃຫຍ່ເພິ່ນເດ້ນີ້ ບໍ່ໄດ້ຝັນ ຂ້ອຍບໍ່ໄດ້ຝັນ ບໍ່ມີໄຜຝັນ. ຄືນນີ້ຝັນວ່າໄດ້ຄ້ອງໄກ່ສອງໂຕ ຊິເອົາຢູ່ ເຮັດເຮືອນນ້ອຍ ມື້ອື່ນ ມື້ໃດນີ້ ມື້ຮືນີ້ບໍ່? ມື້ເຊົ້ານີ້ວ່າຊິໄປແທ້ໆ ໄປອັນທ້ອນ ອັນທ້ອນກອງພອນນະ ວ່າຊິໄປເບິ່ງແທ້ໆໃດ໋. ຂ້ອຍຍັງໄປບໍ່ທັນ ຂ້ອຍຂີ່ລົດໄປ ຂີ່ລົດ ເຫັນແຕ່ເມຍຂ້ອຍວ່າ ໄອ້ມືດເຮົາກໍຂີ່ລົງໄປເລີຍແມ່ ກຳລັງຊິຈັບລົດ ເຫັນບໍ່ ຊຸມເຈົ້າຂຶ້ນມານະ ມາເຮັດ ເຮັດເສົາດຽວບໍ່ນີ້? ສ້າງ ອັນນີ້ອ້າຍເພິ່ນນີ້ ລູກແມ່ໃຫຍ່ໂທຫັ້ນແຫຼະພີ່ນ້ອງ ອ້າຍກົກ ແລ້ວກໍມີອີກນ້ອງ ແລ້ວກໍຜູ້ເສຍນີ້ຄືຜູ້ຫຼ້າເນາະ ອັນນັ້ນນະ ເຂີຍເພິ່ນ ລູກອັນນ້ອງສາວຜູ້ທີສອງ ເຂີຍເນາະ ນ້ອງເຂີຍກັບພີ່ອ້າຍ ເພິ່ນກໍມາເຮັດຕູບນ້ອຍໃຫ້ ຖືກເລກເດີ. ບໍ່ ເຮົາວ່ານາງຂວັນຫັ້ນເດ້ ປູພື້ນໃຫ້ອີກ ປູພື້ນໃສ່ພົ່ນສີເດ້ທີນີ້ ພົ່ນສີ ພົ່ນສີ ພົ່ນສີມີໜ້າຕ່າງ ວ່າເຫັນໜ້າຕ່າງ ໂຕ ເຮັດໃຫ້ຄົນງົງວ່າ ເຮັດໂຕນ້ອຍໆ ເຮັດໃຫ້ເຂົາງົງວ່າເປັນຫຍັງ ເປັນຫຍັງຄືແຕ່ວ່າ ຊິເອົາລູກເຂົ້າໄປໄດ້ຈັ່ງໃດນະ. ແຕ່ກໍມີພີ່ນ້ອງ FC ຫຼາຍຄົນເມັ້ນມາວ່າ ຄ່າເສຍຫາຍ ຄ່າໃຊ້ຈ່າຍ ຄ່ານັ້ນມີບໍ່ ກໍບໍ່ທັນໄດ້ພໍກີບເນາະ ວ່າຈັ່ງຊັ້ນຊະ ເພາະວ່າຍັງບໍ່ທັນໄດ້ ເລື່ອງເຮົາບໍ່ທັນໄດ້ເດີນເດ້ ຍັງລໍ ມັນຕ້ອງໄປຕາມຂັ້ນຕອນມັນ. ມາເຮັດພິທີໃຫ້ມັນ ເຮັດພິທີຂອງນ້ອງເພິ່ນນີ້ແລ້ວ ຈັ່ງ ຈັ່ງໃດກໍຈັ່ງວ່າກັນທີຫຼັງ ມັນກໍຊິໄປຕາມຂັ້ນຕອນນັ້ນແຫຼະເນາະ. ຈັບດີໆ ລະວັງເດີ ເບິ່ງ ບາດນີ້ຕັ້ງຂຶ້ນແລ້ວ ມີດກົ້ນນ້ອຍໆເດ້ນະ ຕັ້ງຂຶ້ນເບິ່ງດູ ປັດ ເຮັດໂມເດີນອີກໄດ໋ ໂອ້ ເຂົາເຈົ້າເຮັດເຮືອນ ເຮັດເຮືອນຫຼັງໃໝ່ໃຫ້ ມີຮອດລະບຽງ ໃຫ້ສາວຂວັນເນາະ ອັນນີ້ນະ ມີລະບຽງຄັກແນ່ ເຮັດເຮືອນຫຼັງໃໝ່ເນາະ ອີກສອງມື້ກໍໄດ້ທ້ອນດູກ ເຂົາເອີ້ນວ່າທ້ອນດູກເນາະ ເຮັດນ້ອຍ ເອົາດູກຂຶ້ນ ທ້ອນດູກ ແຕ່ວ່າບໍ່ແມ່ນ ບໍ່ແມ່ນແຈກ ເອົາຂຶ້ນມາໃສ່ເຮືອນນ້ອຍໄວ້ ອີກ 3 ປີເຮົາກະຈັ່ງມາຄ່ອຍມາແຈກ ແລະເອົາເຂົ້າທາດບັດນີ້ ແລະຄືວ່າເຮັດນະ ເຮັດໃຫຍ່ຕອນນະເນາະ ອັນນີ້ເຮົາກໍຊິຫາເອື້ອຍນ້ອງແບບບໍ່ຫຼາຍນີ້ແຫຼະ ພໍມາເກັບດູກ ສ້າງບັນເລງສີບາດນີ້ ເອົ້າ ເຮັດໃຫ້ຄັກແນ່ໄດ໋ ປ້າຊ້ຳ ເຮັດໃຫ້ນ້ອງທັງທີມັນຕ້ອງເຮັດຄັກໆວ່າ ເຮັດໃຫ້ປ້າທັງທີນະ ແລ້ວມາບໍ່ເຮັດບໍ່ຕິດໃຈ ມັນໜ້າງໍໃສ່ອີກ ອ້າຍກົກເພິ່ນອັນນີ້ ສີຫຍັງ ສີຂຽວບໍ່ນະ? ອັນສີນີ້ຂ້ອຍໃຫ້ຫົວໜ້າພວກເພິ່ນໄປອອກ ແບບວ່າອອກໄອເດຍ ທີມງານໜັງບໍ່ນີ້ນະ? ທີມງານພາບພະຍົນບໍ່ນີ້ນະ? ປາດໂທ້ ທຳພາບພະຍົນລະຊຸມເຈົ້ານີ້ ບ່າວຫຼິ້ນໜັງ. ເອີ ເອົາເຂົ້າໜັງນຳກັນ. ສາວຄູ ສາວຄູກັບ 3-4 ມື້ແລ້ວໄດ໋ ເພິ່ນບໍ່ໄດ້ໄປໂຮງຮຽນ ຍາກນຳນ້ອງເພິ່ນ ເອື້ອຍເນາະ. ເອີ ບໍ່ຕີແລ້ວ ບໍ່ມີຜູ້ໃດເຮັດ ເດ້. ນີ້ລູກສາວເພິ່ນນີ້ ອັນລູກຊາຍກົກ ສະບາຍດີ ນ້ອງອາມ ສະບາຍດີ. ນັ້ນ ອັນນີ້ເດ້ ຄືນີ້ເນາະ ສະບາຍດີປ້າລຸງເລີຍ ລູກສາວຫຼ້າ ອັນນັ້ນລູກຊາຍກົກ ກະບວດນຳແມ່ນີ້ ຈູງແມ່ຂຶ້ນສະຫວັນເດີພີ່ນ້ອງເອີຍ. ເອີ ຜູ້ນັ້ນກະບວດ ບວດຈົວ ອັນນີ້ບວດຊີ. ໂອ້ ຊິ ໄອເດຍທຳຜົມ ຮະ ທຳຜົມເປັນ ໄອເດຍທຳຜົມເປັນ ມີຫຍັງຂ້ອຍໃຫ້ ເຮັດຊົງໂມເດີນ ບ່ອນໄວ້ດູກຂອງອັນສາວຂວັນນັ້ນແຫຼະພີ່ນ້ອງ ເຮັດໃຫ້ເຕັມທີ່ ອ້າຍເພິ່ນວ່າ. ເຮັດເຕັມທີ່ເລີຍ ສີຂຽວພຸ້ນໃດ໋. ເຈົ້າໄປໃສມາ? ແບບທາກັບແບບນີ້ໂຕໃດອັນນັ້ນເນາະ ເຮົາວ່າຊິເອົາມາໃສ່ລົດໄຖ ແບບທານີ້ຊິຫຼາຍໆກວ່າເນາະ. ມັນບໍ່ສີ ແບບທານີ້ມັນຊິໜາກວ່າ ເອີ ວ່າໄດ໋ ອັນນີ້ມັນຈະບາງ ເນາະ ແຖມໝົດອີກ ເບິດໄວເນາະ. ມັນບໍ່ໄດ້ຫຼາຍ ຍາວເລີຍບໍ່? ໂອ້ ຊ່າງເຮັດເນາະ ເຮັດແບບນີ້ ໃຊ້ເສົາຊິໄວ້ໃນໃສເສົານະ ນັ້ນດີ ຢັນລົງເລີຍ ຊ່າງແສງ ຊ່າງຫຼືແສງ ຊ່າງແສງບໍ່? ຊ່າງແສງຫຍັງວະ? ນາຍຊ່າງແສງດາວ ໂອ້ຍ ນາຍຊ່າງ ເພັດອຸດົມ ນາຍຊ່າງລືມຈົດເລີຍ ມີແຕ່ໄປຖາມຄືນເຂົາຮ້າຍພຸ້ນນະ. ເພັດອຸດົມ. ຜູ້ຊ່ວຍຄືນາຍຊ່າງ ພໍ່ເອກ ເອົາ ເຈົ້າໄດ້ໃສ່ປັກໄວ້ຢູ່ນີ້ເດີ ນາມສະກຸນລືມ. ຫືມ ເຮັດໃສ່ມັນຫຍັງອັນນັ້ນນະ ຄືເຮັດໝາຍແບບນັ້ນ ຄືເອົາອັນນັ້ນຂັນໄວ້ ມັນຊິເປັນແບບຄ້າຍໆເສົາ. ເຮັດເສົາບໍ່? ເອີ ມັນໃນມັນກະຄືຜະໜັງອັນຕົວນັ້ນ ຕົວຂາວໆນີ້ ເປັນຄ້າຍໆເປັນເສົາຫັ້ນນະ. ສ້າງເຮືອນ ເຮືອນນ້ອຍ. ໃຊ້ເວລາໜຶ່ງ ບໍ່ວ່າເຮັດໄປກໍຄິດປ່ຽນໄປນັ້ນກໍໄອເດຍ ຄິດໄດ້ຕົວນັ້ນກໍເຮັດຕົວນັ້ນ. ໂອ້.